ວງຫຼວງນ້ຳທາມອບຂອງກາງຄະດີຊາກເສືອດາວ ແລະ ຊິ້ນສ່ວນສັດປ່າໜັກ 707.5 ກິໂລກຣາມໃຫ້ກົມປ່າໄມ້. ວັນທີ 19 ມິຖຸນາ 2026 ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ໄດ້ຈັດພິທີມອບຮັບເຄື່ອງຂອງກາງຄະດີຊາກ ແລະ ຊິ້ນສ່ວນສັດປ່າ ພາຍຫຼັງສິ້ນສຸດຄະດີ ໂດຍການເຂົ້າຮ່ວມຂອງທ່ານ ສາຍຄຳ ສົມຫວັງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຈັນສະນະ ສີຈັນທອງທິບ ຮອງຫົວໜ້າກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ອຸໄທ ວົງສາ ຫົວໜ້າພະແນກຄຸ້ມຄອງສັດປ່າ ແລະ ສົນທິສັນຍາສາກົນໄຊເຕັດ ກົມປ່າໄມ້ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳມີ ທຳມະວົງ ຫົວໜ້າກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຜ່ານບົດບັນທຶກວ່າດ້ວຍການມອບຮັບເຄື່ອງຂອງກາງຄະດີຊາກ ແລະ ຊິ້ນສ່ວນສັດປ່າ ພາຍຫຼັງສິ້ນສຸດຄະດີທີ່ສາມາດຕັດສິນແລ້ວ ທີ່ເຈົ້າໜ້າທີ່ປ່າໄມ້ແຂວງຫຼວງນ້ຳທາ ໄດ້ດຳເນີນຄະດີຕໍ່ຜູ້ທີ່ລັກລອບຊື້ຂາຍ ແລະ ມີໄວ້ຄອບຄອງສັດປ່າ ແລະ ຊິ້ນສ່ວນສັດປ່າປະເພດຫວງຫ້າມບັນຊີ 1 ທີ່ຖືກສານປະຊາຊົນແຂວງຫຼວງນ້ຳທາຕັດສິນໄປແລ້ວຈຳນວນສອງຄະດີ. ໃນນີ້ມີເກັດລິນ 34 ເປົາ, ນ້ຳໜັກ 543.4 ກິໂລກຣາມ, ໂຄງກະດູກເສືອນ້ອຍຈຳນວນໜຶ່ງເປົາ, ນ້ຳໜັກ 13.2 ກິໂລກຣາມ, ເສືອດາວຕາຍໜຶ່ງໂຕ, ນ້ຳໜັກ 37.8 ກິໂລກຣາມ, ລວມຈຳນວນເຄື່ອງຂອງກາງທັງໝົດ 707.5 ກິໂລກຣາມ. ການມອບຊາກ ແລະ ຊິ້ນສ່ວນສັດປ່າໃນຄັ້ງນີ້ ກໍເພື່ອມອບໃຫ້ກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໃນນາມໜ່ວຍງານຄຸ້ມຄອງສັດປ່າ ແລະ ສົນທິສັນຍາສາກົນໄຊເຕັດ ເປັນຜູ້ຮັບຜິດຊອບໃນການຄຸ້ມຄອງ, ເກັບຮັກສາຕາມກົດໝາຍ ແລະ ລະບຽບການວາງອອກໃນຂັ້ນຕໍ່ໄປ.